ຕອນນີ້ຄູດອຍກໍຕຳເຄື່ອງຕຳຂອງເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງນີ້. ແຊບຢູ່. ຕອນນີ້ນ້ອງພິງກະກຳລັງຫໍ່ຂອງຄົບຂອງກິນ ພໍ່ແມ່ພີ່ນ້ອງເອີຍ ເພື່ອທີ່ວ່າໄປກິນເຂົ້າ ກໍຄືແຕ່ງຕົວເປັນທີ່ຮຽບຮ້ອຍ ຊຸດໄປຮັບຈ້າງ. ຫໍ່ເຂົ້າເນາະ ຄືດຽວນີ້ເຂົ້າສຸກ ຂອງກິນສຸກ ພໍ່ແມ່ພີ່ນ້ອງເນາະ ກະນີ້ ຕີ 4 ກັບ 9 ນາທີ ຄູດອຍກໍຄືໜຶ້ງເຂົ້າສຸກ ແລ້ວກະແຕ່ງກິນແລ້ວໃຫ້ນ້ອງພິງ. ນ້ອງພິງກະອາບນ້ຳອາບທ່າ ແລ້ວກະແຕ່ງເນື້ອແຕ່ງຕົວ ກໍຄືປ່ຽນຊຸດ ແລ້ວກະມາຫໍ່ເຂົ້າຫໍ່ນ້ຳທີ່ວ່າຈະໄປກິນຢູ່ພຸ້ນ. ສະບາຍດີ ສະບາຍດີ ແລະ ສະຫວັດດີເນາະ ບັນດາພໍ່ແມ່ພີ່ນ້ອງ. ກະມື້ນີ້ຕື່ນແຕ່ເຊົ້າໆ ພໍ່ແມ່ພີ່ນ້ອງເນາະ ນີ້ເນາະ ກະຄືເວລາຢູ່ທີ່ຕີ 3 ກັບ 20 ນາທີ ພໍ່ແມ່ພີ່ນ້ອງເນາະ. ກະຄືແຕ່ລະມື້ຖ້າຫາກວ່າຄູດອຍມາຢູ່ເຮືອນ ພໍ່ແມ່ພີ່ນ້ອງເນາະ ແລ້ວກະນ້ອງພິງຈະໄປຮັບຈ້າງຢູ່ທີ່ສວນຈີນ ພໍ່ແມ່ພີ່ນ້ອງ. ກະຄືຖ້າຫາກວ່ານ້ອງພິງຈະໄປຮັບຈ້າງ ກະມື້ທີ່ວ່ານ້ອງພິງໄປຮັບຈ້າງ ກະຄືເຮົາຕ້ອງໄດ້ຕື່ນເຊົ້າແບບນີ້ ພໍ່ແມ່ພີ່ນ້ອງເນາະ. ເພາະວ່າໄປເຮັດວຽກນຳຈີນ ກະຄືຕ້ອງໄປແຕ່ເຊົ້າໆ ພໍ່ແມ່ພີ່ນ້ອງ. ຖ້າຫາກວ່າຕື່ນສວຍ ກະຄືຈະບໍ່ທັນໜຶ້ງເຂົ້າໜຶ້ງນ້ຳເນາະ. ກະມື້ນີ້ກະເປັນອີກມື້ໜຶ່ງທີ່ວ່ານ້ອງພິງຈະໄປຮັບຈ້າງ. ຄູດອຍກັບນ້ອງພິງກະຕື່ນເຊົ້າມາເນາະ ກະຈະມາຊ່ວຍກັນໜຶ້ງເຂົ້າເປົ່າໄຟ ພໍ່ແມ່ພີ່ນ້ອງເອີຍ ເພື່ອທີ່ວ່າຈະແຕ່ງຄົບແຕ່ງກິນ ໜຶ້ງເຂົ້າໜຶ້ງນ້ຳເນາະ ແລ້ວກະແຕ່ງຄົບແຕ່ງກິນໃຫ້ນ້ອງພິງຫໍ່ໄປກິນຢູ່ທີ່ສວນຈີນ. ເພາະວ່າທາງນາຍຈ້າງທາງຈີນເພິ່ນກະບໍ່ໄດ້ລ້ຽງເຂົ້າລ້ຽງນ້ຳ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະຄູດອຍກັບນ້ອງພິງກະໄດ້ຕື່ນມາແຕ່ເຊົ້າໆແບບນີ້ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າມື້ໃດທີ່ວ່ານ້ອງພິງຈະໄປຈ້າງ ກະຕ້ອງໄດ້ຕື່ນມາປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະຄືນີ້ມືດກຶບເລີຍ ພໍ່ແມ່ພີ່ນ້ອງ. ນີ້ນ້ອງພິງໜຶ້ງເຂົ້າ. ພິງ ສະບາຍດີພິງ. ສະບາຍດີ ເນາະ. ກະຈະໄດ້ໜຶ້ງເຂົ້າ ດຽວຄູດອຍຈະໄດ້ເຝົ້າຫວດເຂົ້າ ແລ້ວກະນ້ອງພິງກະຈະໄດ້ເບິ່ງມີຫຍັງທີ່ວ່າຈະແຕ່ງຄົບແຕ່ງກິນເນາະ. ກະຄືຈະໜຶ້ງເຂົ້າໄປພ້ອມ ແລ້ວກະແຕ່ງກິນໄປພ້ອມເນາະ. ຄິດວ່າປະມານ 4 ໂມງ 4 ໂມງປາຍເນາະ ປະມານ 4 ໂມງ 20 4 ໂມງ 30 ປະມານນີ້ ເຮົາຈະໄດ້ໜຶ້ງເຂົ້າສຸກ ແລ້ວກະແຕ່ງກິນສຸກ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະຫຼັງຈາກນັ້ນຈະໃຊ້ເວລາປະມານ 20 ນາທີ ກະຄືໃຫ້ນ້ອງພິງແຕ່ງໜ້າແຕ່ງຕາ ລ້າງໜ້າລ້າງຕາ ພໍ່ແມ່ພີ່ນ້ອງເອີຍ. ແລ້ວກະກຽມຕົວເນາະ ປະມານ 5 ໂມງ ກະຄືອອກເດີນທາງ ກະຄືຈະມີລົດມາຮັບມາສົ່ງ. ຕອນນີ້ກະຄືກຳລັງ ເຊີະເຂົ້າ ພໍ່ແມ່ພີ່ນ້ອງເນາະ. ບໍ່ແນ່ໃຈວ່າຢູ່ເຂດອື່ນຈະເອີ້ນວ່າແນວໃດ ແຕ່ວ່າຢູ່ເຂດບ້ານເຮົາເອີ້ນວ່າເຊີະເຂົ້າ ພໍ່ແມ່ພີ່ນ້ອງເອີຍ. ເຮືອນຄົວກະຫຼັງເລັກໆ ພໍ່ແມ່ພີ່ນ້ອງເອີຍ ມີທັງລົດ ມີທັງນາຍຢູ່ນຳເນາະ. ກະຖ້າຫາກວ່າບໍ່ໄປຫຍັງ ກະຄືຕອນນີ້ກະຄືກຳລັງນອນ ກຳລັງຫຼັບ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນນີ້ກະຄືມືດກຶ້ມເນາະ. ຖ້າຫາກວ່າເຮືອນໃດທີ່ວ່າບໍ່ໄປຮັບຈ້າງ ກະຄືຍັງນອນ ຍັງຫຼັບ ຍັງສະບາຍເນາະ. ແລ້ວກະລູກອຸ້ງອິງຍັງນອນຢູ່ໃນເຮືອນ ແລ້ວກະຄູດອຍກັບນ້ອງພິງກະມາໜຶ້ງເຂົ້າເປົ່າໄຟຢູ່ນີ້ ພໍ່ແມ່ພີ່ນ້ອງເອີຍ. ໜາວ ພໍ່ແມ່ພີ່ນ້ອງ. ໜຶ້ງເຂົ້າກະຄືເຮົາຈະໜຶ້ງຢູ່ເຕົາໂລ້ ພໍ່ແມ່ພີ່ນ້ອງເນາະ ໂດຍການໃຊ້ຟືນ. ຖ້າຫາກວ່າມີເຕົາແກັສນີ້ ເຮົາສາມາດໄປໜຶ້ງຢູ່ໃນເຮືອນໄດ້ ພໍ່ແມ່ພີ່ນ້ອງເນາະ ແລ້ວກະມັນກະຈະສຸກໄວຕື່ມ. ແຕ່ວ່າເຮົາຍັງບໍ່ທັນມີເທື່ອ ກະຄືເຮົາຕ້ອງໃຊ້ແບບນີ້ ຈະໃຫ້ຄົນໃດຄົນໜຶ່ງຕື່ນມາກ່ອນ ແລ້ວກະຢ້ານ ພໍ່ແມ່ພີ່ນ້ອງເນາະ. ຄູດອຍຕື່ນມາຄົນດຽວ ຄູດອຍກະຢ້ານ ພໍ່ແມ່ພີ່ນ້ອງ. ໃຫ້ນ້ອງພິງຕື່ນມາຄົນດຽວ ນ້ອງພິງກະຢ້ານ ພໍ່ແມ່ພີ່ນ້ອງ ເພາະວ່າມັນເຊົ້າໂພດ ກະຄືຕີ 3. ປາໂທ້ ຢູ່ໃນເຮືອນຄົວ ເຄື່ອງມາຍຸມາຍະເລີຍ. ເພາະວ່າເຮືອນຄົວມັນນ້ອຍ ພໍ່ແມ່ພີ່ນ້ອງເອີຍ ກໍເລີຍເບິ່ງບໍ່ງາມຕາປານໃດ ມັນບໍ່ມີບ່ອນປະເຄື່ອງປະຂອງ. ຕອນນີ້ຄືໜຶ້ງເຂົ້າປະເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະນ້ອງພິງຈະຕ່ອຍກົ້ນຫອຍ ພໍ່ແມ່ພີ່ນ້ອງເອີຍ ລ້າງມັນດີໆກ່ອນ ລ້າງດີໆ ແລ້ວຄ່ອຍຕ່ອຍ. ມື້ໜຶ່ງນ້ອງອັນນັ້ນ ແລ້ວກະລ້າງມັນຈະບໍ່ໄດ້ ລ້າງມັນຈະແຕກເນາະ. ໂຕນີ້ເປັນຫອຍທີ່ວ່າຄູດອຍໄປເກັບເມື່ອວານ ນ້ອງພິງບອກວ່າຢາກກິນຫອຍ ຄູດອຍໄປເກັບເມື່ອວານໄດ້ໜ່ວຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະດຽວນີ້ຈະໃຫ້ນ້ອງພິງຕ່ອຍ ແລ້ວກະຄູດອຍຈະເປັນຄົນແຕ່ງ ເພາະວ່ານ້ອງພິງບອກວ່າເພິ່ນເຮັດບໍ່ແຊບ ຢາກໃຫ້ຄູດອຍເຮັດມັນແຊບ ພໍ່ແມ່ພີ່ນ້ອງເອີຍ. ນ້ອງພິງບອກວ່າຈະອາສາຕ່ອຍກົ້ນຫອຍ ແລ້ວກະຫຼັງຈາກຕ່ອຍແລ້ວ ແລ້ວກະຈະໃຫ້ຄູດອຍເປັນຄົນຄົວເນາະ ເພາະວ່ານ້ອງພິງບອກວ່າສີມືຄູດອຍແຊບວ່າຊັ້ນ. ແຕ່ວ່າຖ້າຫາກວ່າຄົນອື່ນໄດ້ກິນກໍບໍ່ຮູ້ວ່າມັນຈະເປັນແນວໃດ ແຕ່ວ່າສະເພາະນ້ອງພິງບອກວ່າແຊບ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ລົມ ໂອ້ ລົມແຮງ ເປີດປະຕູໄວ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າບໍ່ຢາກອັດຕູ້ ເພາະວ່າລູກອີງນອນຢູ່ໃນເຮືອນ. ນີ້ໄດ້ຍິນສຽງລົດແລ້ວ ສຽງລົດອີແຕນພິງ ໄດ້ຍິນສຽງລົດອີແຕນແລ້ວ ບໍ່ວ່າເປັນລົດອີແຕນໄປອັນນັ້ນແຫຼະ ໄປຮັບຈ້າງແລ້ວ. ລົດອີແຕນເຂົາໄປກ່ອນ ມັນຊ້າ. ລົດອີແຕນໄປກ່ອນ ມັນຊ້າ ນ້ອງພິງວ່າ. ເຈົ້າ ນີ້ ພຸ້ນ ລົດອີແຕນໄປແລ້ວ ເຫັນແສງວັບໜ້ອຍດຽວເນາະ. ເອົານີ້ຂັງໄວ້ ຢ້ານປະຕູມັນມາອັນນັ້ນ ມັນດັງ ພໍ່ແມ່ພີ່ນ້ອງເນາະ. ປະຕູໂຕນີ້ ມັນເປັນສັງກະສີແຜ່ນລຽບ. ປາໂທ້ ເຂົ້າກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ ໜຶ້ງເຂົ້າຫຼາຍຢູ່ ກະເຫັນນີ້ດະພິງ. ຢູ່ມໍສຸກິກໍໄດ້ ລືມເປີດແຟດເມື່ອກີ້ ພໍ່ແມ່ພີ່ນ້ອງເນາະ. ລອງປາດມືເລີຍ ອັນນັ້ນໃຫ້ມັນນັ້ນໜ້ອຍໜຶ່ງ ໃຫ້ມັນໃຫຍ່ໜ້ອຍໜຶ່ງ. ນ້ອງຈັບບໍ່ຖືກເບື້ອງນະ. ເພິ່ນຕ່ອຍຫອຍນີ້ ເພິ່ນຈັບຈັ່ງນີ້ນີ້ ນີ້ເຮັດຈັ່ງນີ້ ແລ້ວກໍເອົາອັນນີ້ອອກ ແລ້ວກໍແມ່ນເລີຍນີ້ ຈັ່ງນີ້ເຫັນນະ. ລຸງອິງກໍຄວາມມັກ ພໍ່ແມ່ພີ່ນ້ອງ ຫອຍ. ຕອນນີ້ຄູດອຍກໍຕຳເຄື່ອງຕຳຂອງເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງນີ້ ຈະຄົວຫອຍ. ໜາວ ພໍ່ແມ່ພີ່ນ້ອງເອີຍ ນຸ່ງເສື້ອຍາວ ໜາວອີ່ຫຼີ. ຕອນນີ້ກໍເວລາ 3 ໂມງກັບ 49 ນາທີ ພໍ່ແມ່ພີ່ນ້ອງເອີຍ 30 ນາທີຜ່ານໄປ. ໃສ່ນ້ຳມັນໜ້ອຍໜຶ່ງ. ຫອມ. ຫອມອີ່ຫຼີ. ລຽບຮ້ອຍ. ດຽວນີ້ມັນຈະສຸກແລ້ວ ພໍ່ແມ່ພີ່ນ້ອງເນາະ ກໍຄືເອົາເຂົ້າຂົ້ວໃສ່ໜ້ອຍໜຶ່ງໃຫ້ມັນຫອມເນາະ. ນີ້ ຕົວນີ້ເປັນເຂົ້າຂົ້ວ ໃສ່ກັບຫອຍ ໃສ່ເລີຍ ມັນຫອມ ພໍ່ແມ່ພີ່ນ້ອງ. ບໍ່ໃສ່ຫຼາຍ ໃສ່ໜ້ອຍໜຶ່ງ. ໂອເຄ ສຸກເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ ສຳລັບຂອງກິນ. ໄດ້ເວລາຫວີເຂົ້າແລ້ວ ພໍ່ແມ່ພີ່ນ້ອງ. ຕົວນີ້ກໍຄືເຮົາຈະແຍກເປັນເຂົ້າເຢັນກັບເຂົ້າມາ ພໍ່ແມ່ພີ່ນ້ອງເນາະ. ເຂົ້າເຢັນກໍໝາຍເຖິງເຂົ້າທີ່ວ່າເຮົາໜຶ້ງມື້ວານ ແລ້ວກໍກິນບໍ່ໝົດ ແລ້ວກໍມື້ນີ້ກໍມາອຸ່ນຕໍ່ ແຕ່ວ່າເຂົ້າມາເປັນເຂົ້າທີ່ວ່າເຮົາມາໃໝ່ ພໍ່ແມ່ພີ່ນ້ອງເນາະ. ນີ້ ເຮົາຕ້ອງໄດ້ແຍກອອກ ເພາະວ່າເຮົາຈະກິນເຂົ້າເຢັນກ່ອນ ເຂົ້າທີ່ວ່າເຮົາອຸ່ນກ່ອນ ເພາະວ່າຖ້າບໍ່ແຍກກໍຄືມັນປົນກັນ ແລ້ວກໍຫຼັງຈາກທີ່ວ່າເຮົາກິນບໍ່ໝົດ ແລ້ວກໍເຮົາຈະໄປອຸ່ນເທື່ອທີສອງ ກໍຄືມັນຈະເລະ ມັນຈະບໍ່ເປັນກິນເນາະ. ສະນັ້ນເຮົາຈຶ່ງແຍກເຂົ້າມາໄວ້ຕ່າງຫາກ ແລ້ວກໍເຂົ້າເຢັນໄວ້ຕ່າງຫາກ ແລ້ວກໍເຮົາກິນເຂົ້າເຢັນກ່ອນ. ຫຼັງຈາກກິນເຂົ້າເຢັນໝົດ ຈຶ່ງມາກິນເຂົ້າມາ. ຖ້າວ່າກິນບໍ່ໝົດກໍຄືເຮົາກໍປະອຸ່ນຕອນແລງ ຫຼືວ່າມື້ອື່ນແບບນີ້ເນາະ. ນ້ອງອີ່ຫໍ່ເຂົ້າໄດ້ ເຂົ້າເຢັນ ຊິມເບິ່ງ ເປັນມັນຈາງນະ. ຕອນນີ້ນ້ອງພິງກະກຳລັງຫໍ່ຂອງຄົບຂອງກິນ ພໍ່ແມ່ພີ່ນ້ອງເອີຍ ເພື່ອທີ່ວ່າໄປກິນເຂົ້າ ກໍຄືແຕ່ງຕົວເປັນທີ່ຮຽບຮ້ອຍ ຊຸດໄປຮັບຈ້າງ. ຫໍ່ເຂົ້າເນາະ ຄືດຽວນີ້ເຂົ້າສຸກ ຂອງກິນສຸກ ພໍ່ແມ່ພີ່ນ້ອງເນາະ ກະນີ້ ຕີ 4 ກັບ 9 ນາທີ ຄູດອຍກໍຄືໜຶ້ງເຂົ້າສຸກ ແລ້ວກະແຕ່ງກິນແລ້ວໃຫ້ນ້ອງພິງ. ນ້ອງພິງກະອາບນ້ຳອາບທ່າ ແລ້ວກະແຕ່ງເນື້ອແຕ່ງຕົວ ກໍຄືປ່ຽນຊຸດ ແລ້ວກະມາຫໍ່ເຂົ້າຫໍ່ນ້ຳທີ່ວ່າຈະໄປກິນຢູ່ພຸ້ນ. ຕິກນ້ຳ ຕິກເຂົ້າດູ. ພໍແລ້ວ ສ່ຳນັ້ນຂອງກິນເອົາໄປ. ຕອນເຊົ້າດູ ນ້ອງບໍ່ກິນຊັ້ນ ກິນຕົວນີ້ ເອົາໄປກິນຢູ່ພຸ້ນເລີຍ ນ້ອງບໍ່ກິນຢູ່ນີ້. ລຽບຮ້ອຍ ພໍ່ແມ່ພີ່ນ້ອງເນາະ ດຽວຈະໄດ້ໄປສົ່ງນ້ອງພິງຢູ່ພຸ້ນກ່ອນ ເພາະວ່ານ້ອງພິງກະຈະຍ່າງອອກໄປນີ້ ພໍ່ແມ່ພີ່ນ້ອງເນາະ ໂອ້ ລົດຢູ່ພຸ້ນເນາະ ຈະໄດ້ໄປສົ່ງນ້ອງພິງຢູ່ນີ້ນີ້ແຫຼະ ເພາະວ່ານ້ອງພິງຍ່າງໄປຄົນດຽວກໍຢ້ານ ຈະ ະໄດ້ຍ່າງໄປຫາພຸ້ນ ທາງລົດພຸ້ນແຫຼະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະຕອນນີ້ກະຄືເວລາຢູ່ທີ່ 4 ໂມງກັບ 15 ນາທີ ກະຄືຕີ 4 ກັບ 15 ນາທີ ກະຄືແຕ່ງຄົບແຕ່ງກິນແລ້ວ ແລ້ວກະໄປສົ່ງນ້ອງພິງຢູ່ທ່າລົດຢູ່ພຸ້ນ ພໍ່ແມ່ພີ່ນ້ອງເນາະ ແລ້ວກະກັບມາເນາະ. ກະໃນຄລິບນີ້ກະຄືພາພໍ່ແມ່ພີ່ນ້ອງຕື່ນຕັ້ງແຕ່ເຊົ້າໆ ມາແຕ່ງຄົບແຕ່ງກິນ ເພື່ອທີ່ວ່ານ້ອງພິງຈະໄປຮັບຈ້າງຢູ່ທີ່ສວນກ້ວຍ ບໍ່ແມ່ນສວນກ້ວຍເນາະ ສວນຖົ່ວ ສວນໝາກຖົ່ວຂອງຈີນ ພໍ່ແມ່ພີ່ນ້ອງເນາະ. ກະຄືໂຕນີ້ກະເປັນກິດຈະກຳອີກກິດຈະກຳໜຶ່ງ ຖ້າຫາກວ່າຄູດອຍຢູ່ເຮືອນເນາະ ຫຼັງຈາກທີ່ວ່າຄູດອຍໄປທຳພາລະກິດກັບມາຢູ່ເຮືອນ ແລ້ວກະຈະໄດ້ເຮັດໜ້າທີ່ກະຄືຢູ່ກັບລູກເນາະ ກະຄືເອົາລູກ ແລ້ວກະຄືຕອນເຊົ້າກະຕື່ນຕັ້ງແຕ່ເຊົ້າໆ ແຕ່ງຄົບແຕ່ງກິນໃຫ້ກັບນ້ອງພິງ ນ້ອງພິງໄປຮັບຈ້າງແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ. ສຸດທ້າຍກະຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.